ສະບາຍດີ, ນ້ອງຊື່ອິນທິລາ ຄຸມປະຈັນສີ ເປັນຕົວແທນມາຈາກແຂວງອຸດົມໄຊ. ນ້ອງໄດ້ຮັບລາງວັນເປັນນາງສາວທ່ອງທ່ຽວລາວ 2023. ສະບາຍດີ, ນ້ອງອັກສອນສະຫວັນ ອິນທະລັງສີ ຕົວແທນຈາກນະຄອນຫຼວງວຽງຈັນ ແລະ ນ້ອງໄດ້ຮັບຕຳແໜ່ງຮອງອັນດັບໜຶ່ງຂອງນາງສາວທ່ອງທ່ຽວລາວ 2023. ສະບາຍດີ, ດາວັນ ແກ້ວສຸບັນ ຕົວແທນຈາກແຂວງບໍ່ແກ້ວ ຮອງອັນດັບສອງ ນາງສາວທ່ອງທ່ຽວລາວ ປີ 2023. ໂດຍສຳລັບນ້ອງເອງ ນ້ອງມັກກິດຈະກຳເດີນຊົມສວນດອກງິ້ວ ເພາະວ່າມັນເຮັດໃຫ້ນ້ອງໄດ້ເຫັນດອກໄມ້ຫຼາກຫຼາຍຊະນິດທີ່ສວຍງາມຢູ່ໃນເຂດເສດຖະກິດສາມຫຼ່ຽມຄຳນີ້, ຈຶ່ງເຮັດໃຫ້ນ້ອງຮູ້ສຶກປະທັບໃຈຫຼາຍ. ໂດຍສຳລັບນ້ອງເອງແມ່ນນ້ອງມັກກິດຈະກຳການລ່ອງແພ ຫຼື ການລ່ອງເຮືອ ເພາະວ່າມັນຈະເຮັດໃຫ້ເຮົາເຫັນແມ່ນ້ຳຫຼາກຫຼາຍ ບໍ່ວ່າຈະເປັນປະເທດເພື່ອນບ້ານທີ່ຢູ່ໃກ້ຄຽງເຮົາ ແລ້ວກະສະຖານທີ່ທ່ອງທ່ຽວຫຼາຍຢ່າງ. ໂດຍ ສຳລັບນ້ອງແລ້ວ ນ້ອງມັກກິດຈະກຳການໄປທ່ຽວຊົມວັດຊົງຊານ ແລະ ວັດສາມຫຼ່ຽມຄຳ ເພາະວ່າເຮົາຈະໄດ້ເຫັນເຖິງວັດທະນະທຳຂອງສອງປະເທດ ກໍຄືປະເທດຈີນ ແລະ ປະເທດລາວ. ໂດຍນ້ອງຢາກເຊີນຊວນໃຫ້ທຸກໆທ່ານເຂົ້າມາທ່ຽວທີ່ເຂດເສດຖະກິດສາມຫຼ່ຽມຄຳໃຫ້ຫຼາຍຂຶ້ນຫຼາຍກວ່ານີ້, ເພາະວ່າຢູ່ໃນນີ້ມີຫຼາກຫຼາຍສະຖານທີ່ທີ່ໜ້າສົນໃຈ ແລະ ສວຍງາມ ແລະ ທີ່ສຳຄັນກໍຄື ທຸກໆຄົນຢູ່ທີ່ນີ້ກໍມີແຕ່ຄົນທີ່ອັດທະຍາໄສດີ ແລະ ຕ້ອນຮັບພວກເຮົາເປັນຢ່າງດີ. ຢາກໃຫ້ທຸກຄົນມາທ່ຽວເບິ່ງເດີ້. ໂດຍສຳລັບນ້ອງເອງ ນ້ອງຂໍຢາກເຊີນຊວນ ບໍ່ວ່າຈະເປັນຄົນລາວ ຫຼື ຄົນຕ່າງຊາດ ເຂົ້າມາທ່ຽວຊົມເຂດເສດຖະກິດພິເສດສາມຫຼ່ຽມຄຳ, ບໍ່ວ່າຈະເປັນວັດວາອາຮາມ, ສະຖານທີ່ທ່ອງທ່ຽວຕ່າງໆ ແລະ ຕະຫຼາດກາງຄືນ ທີ່ມີຄົນລາວ ຫຼືວ່າຄົນຕ່າງຊາດເຂົ້າມາທ່ຽວຊົມຫຼາຍທີ່ສຸດ ແລະ ໃນປັດຈຸບັນນີ້ຍັງມີສະໜາມບິນ ແລ້ວກະສະໜາມຕີກອບທີ່ກຳລັງຈະເປີດເປັນທາງການໄວໆນີ້. ໂດຍ ນ້ອງຂໍເຊີນຊວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເຂດເສດຖະກິດພິເສດສາມຫຼ່ຽມຄຳ, ໂດຍສະເພາະແມ່ນເກາະດອນຊາວຢູ່ບ້ານນ້ອງ, ເພາະໃນແຕ່ລະປີຈະມີດອກງິ້ວບານເບັ່ງບານຈຳນວນຫຼວງຫຼາຍ. ນອກຈາກນັ້ນກໍຍັງສາມາດມາທ່ຽວເລາະຊິມອາຫານທີ່ເປັນອາຫານບ້ານຂອງນ້ອງເອງ. ຂໍຂອບໃຈ. ສຸດທ້າຍນີ້ ພວກເຮົາທັງສາມຄົນທີ່ເປັນຕົວແທນນາງສາວທ່ອງທ່ຽວລາວ 2023 ຢາກເຊີນຊວນທຸກໆທ່ານໃຫ້ເຂົ້າມາທ່ຽວຢູ່ທີ່ນີ້ໃຫ້ຫຼາຍຂຶ້ນກວ່າເກົ່າ. ຂໍຂອບໃຈ.